ໃນວັນທີ 21 ມັງກອນ 2026 ຢູ່ທີ່ສຳນັກງານປົກຄອງເມືອງວຽງຄຳ ໄດ້ຈັດພິທີຖະແຫຼງກ່ຽວກັບການເປີດງານສືບສານຕຳນານລາຍງ້າວຂັບງື່ມ ຕິດພັນກັບງານຕະຫຼາດນັດ, ວາງສະແດງຂາຍສິນຄ້າໂອດອບ, ສິນຄ້າກະສິກຳ, ຫັດຖະກຳ ແລະ ການທ່ອງທ່ຽວຂອງເມືອງ, ໂດຍການຖະແຫຼງຂອງທ່ານ ສວຍ ວົງສາລາດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງວຽງຄຳ ແຂວງວຽງຈັນ, ເຊິ່ງທ່ານໄດ້ກ່າວວ່າ ໃນໄລຍະວັນທີ 24 ຫາ 30 ມັງກອນ 2026 ນີ້, ເມືອງວຽງຄຳຈະໄດ້ຈັດງານສືບສານຕຳນານລາຍງ້າວຂັບງື່ມ ຕິດພັນກັບງານຕະຫຼາດນັດ, ວາງສະແດງຂາຍສິນຄ້າໂອດອບ, ສິນຄ້າກະສິກຳ, ຫັດຖະກຳ ແລະ ການທ່ອງທ່ຽວຂອງເມືອງ ຂຶ້ນຢູ່ທີ່ເສັ້ນທາງສາຍ A ໃກ້ກັບວົງວຽນບ້ານເມືອງເກົ່າ ເມືອງວຽງຄຳ. ຈຸດປະສົງຂອງການຈັດງານຄັ້ງນີ້ກໍແມ່ນເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງທ້ອງຖິ່ນ ກໍຄືຂອງຊາວເມືອງໄວ້ໃຫ້ໝັ້ນຄົງ. ອີກຢ່າງໜຶ່ງກໍເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ເປັນການສ້າງຂະບວນການຕ້ອນຮັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ແລະ ຖືເອົາງານດັ່ງກ່າວເປັນບຸນປະເພນີຂອງເມືອງວຽງຄຳ ທີ່ຈະໄດ້ຈັດຂຶ້ນໃນເດືອນມັງກອນຂອງທຸກໆປີ. ສຳລັບງານຄັ້ງນີ້ຈະມີຫຼາຍກິດຈະການໃຫ້ບັນດາທ່ານໄດ້ຮັບຊົມ ເປັນຕົ້ນແມ່ນລົດຊິງ, ຊິງຊ້າ, ມ້າໝູນ, ຮ້ານຄ້າຕ່າງໆ ແລະ ມີວົງດົນຕີທີ່ມີຊື່ສຽງທີ່ຈະສ້າງຄວາມເບີກບານມ່ວນຊື່ນໃຫ້ແກ່ຜູ້ທີ່ເຂົ້າມາທ່ຽວຊົມໃນງານ. ນອກນີ້ຍັງມີການແຂ່ງຂັນປະເພດຂັບງື່ມ, ການຟ້ອນລາຍງ້າວ, ຮ້ອງເພງ, ການສະແດງສິລະປະຂອງນ້ອງນ້ອຍນັກຮຽນ ແລະ ສິລະປະຂອງຊາວບ້ານຈຳນວນໜຶ່ງ. ໃນວັນທີ 18 ມັງກອນ 2026 ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍທ່ານ ບຸນຄົງ ຫຼ້າຈຽມພອນ ເລຂາພັກແຂວງອຸດົມໄຊ ແລະ ຄະນະ ໄດ້ເຄື່ອນໄຫວລົງຢ້ຽມຢາມ ແລະ ຊຸກຍູ້ການຜະລິດຢູ່ຟາມໄກ່ທັນສະໄໝຂອງບໍລິສັດລາວຟີນິກ ພັດທະນາກະສິກຳ ເຊິ່ງຕັ້ງຢູ່ບ້ານກັດ ເມືອງໄຊ. ຈຸດປະສົງໃນການລົງເຄື່ອນໄຫວຄັ້ງນີ້ແມ່ນເພື່ອເປັນການຕິດຕາມ, ຊຸກຍູ້ ແລະ ໃຫ້ກຳລັງໃຈແກ່ຜູ້ປະກອບການໃນການດຳເນີນທຸລະກິດການລ້ຽງໄກ່ດ້ວຍລະບົບໂຮງເຮືອນ ແລະ ເຕັກໂນໂລຊີທີ່ທັນສະໄໝ ເພື່ອສະໜອງຜົນຜະລິດໃຫ້ແກ່ຕະຫຼາດ. ໃນໂອກາດດັ່ງກ່າວ, ທາງຄະນະນຳຂັ້ນສູງໄດ້ຮັບຟັງການລາຍງານກ່ຽວກັບສະພາບການດຳເນີນງານ ແລະ ແຜນການໃນຕໍ່ໜ້າ, ໂດຍສະເພາະແຜນການຂະຫຍາຍຟາມຂອງບໍລິສັດ ເພື່ອເພີ່ມກຳລັງການຜະລິດໃຫ້ຫຼາຍຂຶ້ນ. ໃນຕອນທ້າຍ, ທ່ານ ຄຳພັນ ເຜີຍຍະວົງ ໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ບໍລິສັດລາວຟີນິກ ພັດທະນາກະສິກຳ ຈົ່ງເອົາໃຈໃສ່ສອງບັນຫາສຳຄັນ ຄື ສືບຕໍ່ເອົາໃຈໃສ່ຂະບວນການຜະລິດໃຫ້ໄດ້ຕາມເປົ້າໝາຍ ແລະ ຕົວເລກຄາດໝາຍ ທີ່ທາງບໍລິສັດໄດ້ກຳນົດໄວ້ຢ່າງມີປະສິດທິພາບ, ໃຫ້ຄວາມສຳຄັນໃນການສ້າງຊັບພະຍາກອນມະນຸດ, ໂດຍເນັ້ນໃສ່ການສ້າງບຸກຄະລາກອນຄົນລາວໃຫ້ມີຄວາມຮູ້ຄວາມສາມາດ, ມີທັກສະໃນການນຳໃຊ້ ແລະ ຄວບຄຸມລະບົບເຄື່ອງຈັກທີ່ທັນສະໄໝໄດ້ດ້ວຍຕົນເອງ, ເພື່ອສ້າງຄວາມເຂັ້ມແຂງໃຫ້ແກ່ແຮງງານລາວ ແລະ ຮັບປະກັນຄວາມຍືນຍົງໃນການຕ້ອງຫ້າມ. ວັນທີ 21 ມັງກອນ 2026 ກອງກວດກາອາຫານ ແລະ ຢາ ກະຊວງສາທາລະນະສຸກ ໄດ້ຈັດພິທີທຳລາຍສິນຄ້າປະເພດອາຫານ, ຢາ ແລະ ຜະລິດຕະພັນການແພດທີ່ຕ້ອງຫ້າມ ຂຶ້ນທີ່ສະໜາມຂີ້ເຫຍື້ອຫຼັກ 32 ນະຄອນຫຼວງວຽງຈັນ ໂດຍການນຳທີມຂອງ ດຣ. ບຸນເລື່ອນ ພະລາຊະໂຍທາ ຫົວໜ້າກອງກວດກາອາຫານ ແລະ ຢາ, ມີບັນດາຂະແໜງການ, ອົງການຈັດຕັ້ງ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບສິນຄ້າອາຫານ, ຢາ ແລະ ຜະລິດຕະພັນການແພດທີ່ຕ້ອງຫ້າມ ທີ່ນຳມາທຳລາຍໃນຄັ້ງນີ້ ລວມມີ 212 ລາຍການ, ໃນນັ້ນມີປະເພດຢາ 58 ລາຍການ, ປະເພດອາຫານ ສີ່ລາຍການ, ອາຫານເສີມ 17 ລາຍການ, ອຸປະກອນການແພດ 13 ລາຍການ, ເຄື່ອງສຳອາງ 111 ລາຍການ, ຢາພື້ນເມືອງ ຫ້າລາຍການ, ເຄມີ ສີ່ລາຍການ, ລວມເປັນມູນຄ່າຫຼາຍກວ່າ 1 ຕື້ 519 ລ້ານກວ່າກີບ, ພ້ອມທັງໄດ້ປະຕິບັດມາດຕະການແກ້ໄຂຕໍ່ຜູ້ລະເມີດຄະດີ 164 ກໍລະນີ, ເປັນເງິນ 547 ລ້ານກວ່າກີບ ທີ່ໄດ້ມອບເຂົ້າງົບປະມານຂອງລັດ. ທັງນີ້ກໍເພື່ອສືບຕໍ່ຮັບປະກັນໃຫ້ປະຊາຊົນສາມາດເລືອກຊື້ ແລະ ບໍລິໂພກອາຫານທີ່ປອດໄພ, ຈຶ່ງໄດ້ຮຽກຮ້ອງຕໍ່ຜູ້ດຳເນີນທຸລະກິດໃຫ້ປະຕິບັດຕາມລະບຽບກົດໝາຍທີ່ໄດ້ວາງອອກຢ່າງເຂັ້ມງວດ ໃນການນຳເຂົ້າ, ສົ່ງອອກ, ຈຳໜ່າຍຜະລິດຕະພັນອາຫານ ແລະ ຢາທີ່ມີຄຸນນະພາບ ແລະ ມີຈັນຍາທຳ. ພ້ອມນັ້ນຍັງຝາກເຖິງພໍ່ແມ່ປະຊາຊົນທີ່ຊື້ສິນຄ້າຕ່າງໆ ຄວນສຶກສາເບິ່ງແຫຼ່ງທີ່ມາໃຫ້ລະອຽດ, ເລືອກສິນຄ້າທີ່ມີ ອຢ ແລະ ຖືກຕ້ອງ ເພື່ອຄວາມປອດໄພ ແລະ ບໍ່ເປັນອັນຕະລາຍຕໍ່ສຸຂະພາບ. ພາບບັນຍາກາດກຸຕິຫຼັງໃໝ່ທີ່ທ່ານຜູ້ຊົມເຫັນນີ້ ແມ່ນໃຊ້ເວລາລົງມືການກໍ່ສ້າງມາຮອດປັດຈຸບັນເປັນເວລາເກືອບ 1 ປີເຕັມ, ເປັນກຸຕິອາຄານສອງຊັ້ນ, ຕົບແຕ່ງພາຍນອກໃຫ້ມີຄວາມສວຍງາມ ໃນຮູບແບບກຸຕິລາຍສີໄມ້. ປັດຈຸບັນແມ່ນພວມກໍ່ສ້າງຈະສຳເລັດ 100% ເຫຼືອພຽງແຕ່ຕົບແຕ່ງພາຍໃນ ແລະ ວຽກລາຍລະອຽດພຽງເລັກນ້ອຍ. ສະນັ້ນ, ເພື່ອເຮັດໃຫ້ກຸຕິຫຼັງໃໝ່ນີ້ມີຄວາມເປັນສິລິມົງຄຸນ ແລະ ຂົນຂວາຍວັດຖຸປັດໄຈ ຫຼື ສົມທົບທຶນຈາກອົງຕົນຍາດໂຍມຊາວພຸດທະສາສະນິກະຊົນ ເພື່ອນຳມາສືບຕໍ່ສ້າງໃຫ້ສຳເລັດເສັດສິ້ນ, ທາງວັດຈຶ່ງຈະໄດ້ຈັດງານບຸນໃຫຍ່ຂຶ້ນ ຕ້ອນຮັບປີໃໝ່ 2026 ຄື ບຸນຜ້າປ່າສາມັກຄີ ແລະ ຍົກຍໍສໍຟ້າໃສ່ກຸຕິຫຼັງໃໝ່ນີ້, ໂດຍຈະຈັດຂຶ້ນໃນລະຫວ່າງວັນທີ 24 ຫາ 25 ມັງກອນທີ່ຈະມາເຖິງນີ້, ເຊິ່ງໃນມື້ທຳອິດ ວັນທີ 24 ມັງກອນ ແມ່ນຈະເປັນມື້ຮັ່ງຮາກະກຽມ ແລະ ໃນຕອນບ່າຍ ເວລາ 14 ໂມງ 30 ນາທີ ແມ່ນຈະໄດ້ນຳພາອອກຕົນຍາດໂຍມຊາວພຸດ ແຫ່ກອງຜ້າປ່າສາມັກຄີເຂົ້າສູ່ວັດ. ສ່ວນຕອນແລງເວລາ 16 ໂມງ ແມ່ນຈະໄດ້ມີພິທີສູດປະລິຕະມົງຄຸນ ແລະ ຄົບງັນຕາມປະເພນີ. ພິເສດປີນີ້ ໄດ້ນຳເອົາວົງດົນຕີດາວເໜືອມາສະແດງສ້າງຄວາມເບີກບານມ່ວນຊື່ນ ໃຫ້ພໍ່ແມ່ພີ່ນ້ອງປະຊາຊົນທີ່ໃກ້ ແລະ ໄກ ໄດ້ມາຮ່ວມມ່ວນຊື່ນ. ຕໍ່ມາໃນມື້ທີສອງ ວັນທີ 25 ມັງກອນ ແມ່ນຈະໄດ້ມີພິທີຕັກບາດແດ່ພະສົງສາມະເນນ ຕັ້ງແຕ່ຕອນເຊົ້າ ຈົນກ້າວເຂົ້າສູ່ພິທີຍົກຍໍສໍຟ້າໃສ່ກຸຕິຫຼັງໃໝ່ ແລະ ຖວາຍພັດຕາຫານເພນແດ່ພະສົງ. ຈຶ່ງມາຂໍຂ່າວບຸນຂ່າວກຸສົນໃຫ້ແກ່ລູກສິດລູກຫາ, ໃຫ້ແກ່ໂຍມພໍ່ໂຍມແມ່ທີ່ເພິ່ນໄດ້ມາສ້າງມາສາກຸຕິຂອງພະອາຈານແພງເພັດ ດວງປັດໄຈ ໃນນາມພະອາຈານອ້າຍ. ກໍຖືວ່າໄດ້ກໍ່ສ້າງມາໄດ້ 9 ເດືອນ ກໍຖືໄດ້ສຳເລັດເສັດສິ້ນ, ກໍຈະໄດ້ຈັດງານໃນວັນທີ 24 25 ເດືອນ 1 ຫຼືວ່າເດືອນມັງກອນ 2026 ນີ້. ອັນຊັ້ນຈຶ່ງຂໍເຊີນຊວນອອກຕົນຍາດໂຍມທັງພາຍໃນຕ່າງປະເທດ ມາສະເຫຼີມສະຫຼອງກຸຕິຫຼັງນີ້ ແລະ ເພື່ອຫາລາຍໄດ້ ຈັກສົມທົບທຶນກໍ່ສ້າງພຸດທະສີມານີ້ ກໍສ້າງມາໄດ້ 3 ປີ 4 ປີ ກໍຍັງບໍ່ທັນສຳເລັດເນາະ. ກໍຖືວ່າຄ່າສ້າງໂຄງຫຼັງຄານີ້ ການຕົບແຕ່ງ 150 ລ້ານ, ລູກນິມິດມີເກົ້າລູກ, ລູກລະ 20 ລ້ານກີບ, ປະຕູປ່ອງຢ້ຽມພຸດທະສີມາມີແປດປ່ອງ, ປ່ອງລະ 15 ລ້ານກີບ, ແລ້ວກະແທ່ນພະເຈົ້ານີ້ 20 ລ້ານກີບ, ແລ້ວກະເພດານນີ້ສີ່ລັອກ, ລັອກລະ 20 ລ້ານກີບ, ກະໂຫຼປູຊິມນີ້ຈຳນວນ 150 ແກັດ, ສີຄຳຫ້າປ່ອງ, ແລ້ວກະພ້ອມດ້ວຍສີໜ້າສອງດ້ານ, ດ້ານລະ 20 ລ້ານກີບ. ມາຊັ້ນກໍຂໍເຊີນຊວນອອກຕົນຍາດໂຍມ ຜູ້ໃຈບຸນໃຈສັດທາທັງພາຍໃນຕ່າງປະເທດ ມາຮ່ວມຕໍ່ຍອດບຸນຍອດກຸສົນ ເປັນເຈົ້າພາບເຈົ້າສັດທານຳພໍ່ແມ່ຄູບາອາຈານ. ຊັ້ນສຸດທ້າຍນີ້ຈຶ່ງຂໍເຊີນຊວນອອກຕົນຍາດໂຍມອີກເທື່ອໜຶ່ງເນາະ, ອາດຈະເປັນໂຮງທານ, ຈະເປັນປັດຈຸປັດໄຈ ຫຼືວ່າມາສະເຫຼີມສະຫຼອງບຸນໃນຄັ້ງນີ້ ກໍຈະມີການຄົບງັນໃນວັນທີ 24 ນີ້, ແລ້ວກໍຕອນແລງກໍຈະມີແຫ່ຕົ້ນແຫ່ກັນ ຄົບງັນໃນວົງດົນຕີດາວເໜືອ. ອັນຊັ້ນກໍອອກຕົນຍາດໂຍມຜູ້ໃດທີ່ຢາກມ່ວນຢາກຊື່ນ ຢາກຍົກຍອດສໍຟ້ານີ້ແມ່ນວັນທີ 25 ເນາະ. ອັນຊັ້ນກໍຮອດນີ້ກໍຂໍຕາງໜ້າໃຫ້ພໍ່ແມ່ຄູບາອາຈານ, ຕາງໜ້າໃຫ້ການຈັດຕັ້ງ ຂໍອວຍພອນໄຊໃຫ້ແກ່ເຈົ້າພາບເຈົ້າສັດທາທີ່ໄດ້ພາກັນມາສ້າງສາມາພັດທະນາໃນຄັ້ງນີ້, ກໍຂໍໃຫ້ມີແຕ່ຄວາມສຸກກາຍ ແລະ ສະບາຍໃຈ, ໃຫ້ເປັນຂອງທານແກ້ວຂອງທານທິບ, ຕົກນ້ຳຢ່າໄຫຼ ຕົກໄຟຢ່າໄໝ້, ກໍຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ທຸກໆທ່ານທຸກໆຄົນ, ໃຫ້ມີໂຊກມີລາບ, ໃຫ້ຮັ່ງໃຫ້ມີ, ໃຫ້ລ່ຳໃຫ້ລວຍ, ຄິດສິ່ງໃດ ປາດຖະໜາສິ່ງໃດ ອະທິຖານສິ່ງໃດ ກໍຂໍໃຫ້ເປັນບຸນເປັນກຸສົນ, ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ. ຂໍຂອບໃຈ, ຈະເລີນພອນ, ສາທຸ. ສຳລັບກຸຕິຫຼັງໃໝ່ທີ່ສ້າງຂຶ້ນນີ້ ແມ່ນເປັນກຸຕິ ຫຼື ທີ່ພັກອາໄສຂອງພະອາຈານ ແພງເພັດ ດວງປັດໄຈ, ໂດຍໄດ້ຮັບວັດຖຸປັດໄຈຈາກອົງຕົນຍາດໂຍມຊາວພຸດ ຖວາຍເປັນເຈົ້າພາບຮ່ວມກັນ ເພື່ອຊ່ວຍສ້າງໃຫ້ສຳເລັດຕາມຄວາມມຸ່ງມາດປາດຖະໜາ ແລະ ໃນມື້ບຸນທີ່ຈະມາເຖິງນີ້ ທາງພະອາຈານເພິ່ນຍັງໄດ້ແຜ່ເມດຕາມາຍັງອອກຕົນຍາດໂຍມ ໄດ້ມາຮ່ວມເປັນເຈົ້າພາບເຈົ້າສັດທາໂຮງທານ, ບໍ່ວ່າຈະເປັນພັດຕາຫານ, ນ້ຳປານະ ແລະ ອື່ນໆ ເພື່ອສາມັກຄີກັນ ບໍລິການຜູ້ທີ່ມາທຳບຸນໃຫ້ໄດ້ຮັບຄວາມອີ່ມໜຳສຳລານ. ກ່ອນອື່ນກໍຂໍນອບໄຫວ້ຄຸນພະສີລັດຕະໄຕ, ຂໍກາບໄຫວ້ຄຸນພໍ່ແມ່ຄູບາອາຈານ ອົງຜູ້ມີສິນມີທຳ ແລະກະຄູບາອາຈານພະເຖລະອະນຸເຖລະ ແລະກໍຂໍສະແດງຄວາມນັບຖືຮັກແພງມາຍັງ ຕົນຍາດໂຍມຊາວພຸດທັງຫຼາຍ. ມື້ນີ້ໂອກາດດີທີ່ທັງເຈົ້າພາບເຈົ້າສັດທາເນາະ ທີ່ໄດ້ມາອຸປະຖຳຄ້ຳຊູ ຫຼືວ່າຕອນນີ້ທາງພະອາຈານກໍຈະຂໍແຜ່ສັດທາໂຮງທານ ຫຼືວ່າສັດທາຕົ້ນບາລະມີ ເພື່ອຈະໄດ້ສົມທົບທຶນເຂົ້າໃນການສ້າງສາວັດວາພຸດທະສາສະໜາຂອງເຮົາ, ໂດຍສະເພາະກໍແມ່ນການສ້າງພຸດທະສີມາຢູ່ວັດໄຊສົມບູນຂອງເຮົາ. ເພາະສະນັ້ນແລ້ວກໍຈຶ່ງຂໍເຊີນຊວນອອກຕົນຍາດໂຍມຊາວພຸດທັງຫຼາຍມາເປັນເຈົ້າພາບ ມາເປັນເຈົ້າສັດທາ ເປັນຕົ້ນກໍຄືສັດທາໂຮງທານ ນ້ຳປານະເນາະ ນ້ຳສົ້ມນ້ຳຫວານ ຈະເປັນເຂົ້າປຽກເຂົ້າເຝີ ອາຫານຫວານຄາວຕ່າງໆ ຫຼືວ່າຈະເປັນສັດທາເປັນເຂົ້າຜັດຕ່າງໆກໍດີ ຕາມກຳລັງສັດທາຂອງອອກຕົນຍາດໂຍມທຸກພາກສ່ວນເນາະ ທີ່ໄດ້ມາຮ່ວມອະນຸໂມທະນາ ຢາກມາຈັບມາຈອງໄດ້ກໍຈະເລີນພອນຕັ້ງແຕ່ມື້ນີ້ເປັນຕົ້ນໄປເນາະ. ທາງພະອາຈານກໍຈະໄດ້ຈົດໄດ້ແຕ້ມ ແລ້ວກໍຈະໄດ້ປະຊາສຳພັນໃຫ້ອອກຕົນຍາດໂຍມທຸກຜູ້ທຸກຄົນ ນັບແຕ່ມື້ນີ້ ວັນນີ້ ນັບແຕ່ເວລານີ້ເນາະ. ມື້ນີ້ກໍຖືວ່າອາຈານເອງກໍມາບອກບຸນເນາະ ກໍຖືວ່າມື້ນີ້ຕົງກັບວັນທີ 20 ເດືອນ 1 ປີ 2026 ກໍຖືວ່າວັນທີ 24 25 ເນາະ 24 25 ກໍຖືວ່າເປັນບຸນຍົກຍອດເສົາຟ້າ ທີ່ວັດໄຊສົມບູນເນາະ ຫຼັກ 21 ເມືອງໄຊທານີ ກໍຖືວ່າກຸຕິຂອງພະອາຈານເອງເນາະ ກໍຖືວ່າກໍ່ສ້າງມາກະປະມານເກືອບ 1 ປີ ກະໃກ້ຊິແລ້ວ ກໍຖືວ່າ 70 ເປີເຊັນເນາະ ກໍຖືວ່າເມື່ອວັນທີ 25 ຂໍຊັກຊວນຈະເລີນພອນອອກຕົນຍາດໂຍມ ລູກສິດລູກຫາ ພາຍໃນຕ່າງປະເທດ ຫຼືກໍວ່າຕ່າງແຂວງຕ່າງເມືອງ ຜູ້ທີ່ມີຈິດໃຈໃສສັດທາ ພ້ອມພຽງສ້າງນ້ຳທຳບຸນ ສ້າງບຸນເສີມ ກໍ່ບຸນຕໍ່ ເພິ່ນວ່າ ມີສັດທາມາລາ ກໍຈະເລີນພອນມາຮ່ວມບຸນຮ່ວມກຸສົນ ຍົກຍອດເສົາຟ້າ ຈຳນວນ 13 ຍອດ ກໍຖືວ່າມື້ວັນທີ 25 ເນາະ ຕັກບາດ ຕັກສັງຄະທານ ແລ້ວກໍຖືວ່າຍົກຍອດເສົາຟ້າ ຖືວ່າສົມທົບທຶນສ້າງກຸຕິຫຼັງນີ້ນະ ໃຫ້ສຳເລັດເສັດສິ້ນ ເຫຼືອກໍຈະເຮັດສ້າງພຸດທະສີມາຂອງພະອາຈານເພັດ ພຸດທະປັນຍາ ກໍຂໍຈະເລີນພອນ. ທ້າຍສຸດນີ້ອາຈານເອງບໍ່ມີຫຍັງຕອບແທນບຸນຄຸນອອກຕົນຍາດໂຍມ ລູກໆຫຼານໆ ກໍຂໍອວຍພອນໃສ່ອາຍຸວັນນະ ຂໍໃຫ້ອອກຕົນຍາດໂຍມທັງໝົດມີອາຍຸວັນນະສຸຂະພະລະຄ້ຳຄູນ ໝັ້ນຍືນປະຕິພານທະນະສານສົມບັດ ໝັ້ນຍືນຄ້ຳຄູນ ມີໂຊກມີໄຊໄປທາງໃດ ແຄ້ວຄາດປອດໄພອັນຕະລາຍ ມີໂຊກມີໄຊກ້າວໜ້າຕຳແໜ່ງໜ້າທີ່ການງານການເງິນ ສາທຸ. ປັດຈຸບັນຢູ່ພາຍໃນວັດແມ່ນພວມກະກຽມ ແລະ ຕົບແຕ່ງສະຖານທີ່ໃຫ້ມີຄວາມສວຍງາມ, ລວມທັງຄວາມພ້ອມດ້ານຕ່າງໆ ເພື່ອຮອງຮັບ ແລະ ບໍລິການມວນຊົນຊາວພຸດທີ່ຈະມາຮ່ວມທຳບຸນໃນວັນທີ 24 ຫາ 25 ມັງກອນທີ່ຈະມາເຖິງນີ້, ເນື່ອງຈາກວ່າໃນແຕ່ລະປີທີ່ຈັດງານບຸນຢູ່ວັດໄຊສົມບູນແຫ່ງນີ້ ຈະມີມວນຊົນຊາວພຸດມາຮ່ວມເປັນຈຳນວນຫຼວງຫຼາຍ ແລະ ມີຄວາມໜາແໜ້ນ. ພິທີຈັດຂຶ້ນໃນວັນທີ 20 ມັງກອນ 2026 ໂດຍການເປັນປະທານຂອງທ່ານ ຂຸນສຸວັນ ສຸທຳມະວົງ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມຄະນະສານ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ສາກົນ ໄຊຍະລາດ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານສານປະຊາຊົນສູງສຸດ ວ່າດ້ວຍການສັບຊ້ອນບ່ອນປະຈຳການ ແລະ ແຕ່ງຕັ້ງພະນັກງານ ໃນນັ້ນ ເຫັນດີຕົກລົງສັບຊ້ອນປ່ຽນບ່ອນປະຈຳການຂອງທ່ານ ສັກກຸນາ ຍະພິຈິດ ຜູ້ພິພາກສາຊັ້ນ 4 ຮັກສາການຫົວໜ້າຄະນະສານຄອບຄົວສານປະຊາຊົນສູງສຸດ ໄປປະຈຳຢູ່ຄະນະສານປົກຄອງ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າຄະນະສານປົກຄອງສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ມາລີນາ ນິດສະຫວັນ ຜູ້ພິພາກສາຊັ້ນ 1 ສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ຄະນະສານອາຍາສານປະຊາຊົນສູງສຸດ. ທ່ານ ຄຳພົງ ສຸກສາວົງ ຜູ້ພິພາກສາຊັ້ນ 2 ສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ສານປະຊາຊົນເຂດ 1 ແຂວງຜົ້ງສາລີ. ທ່ານ ຄຳໄພ ໄຊຍະສຸກ ຮອງຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າກົມຮ່ວມມືສາກົນ ສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານ ຈິນດາ ທຳມະວົງ ວິຊາການກົມຮ່ວມມືສາກົນ ສານປະຊາຊົນສູງສຸດ ໄປປະຈຳການ ານຢູ່ຫ້ອງການສານປະຊາຊົນສູງສຸດ, ທ່ານນາງ ຈັນເພັງ ໄຊຍະແສງ ຮອງຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ມາປະຈຳການຢູ່ກົມຈັດຕັ້ງພະນັກງານສານປະຊາຊົນສູງສຸດ, ທ່ານນາງ ສຸລິນດາ ພົມແກ້ວນາ ວິຊາການຫ້ອງການສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນສານປະຊາຊົນສູງສຸດ, ທ່ານນາງ ຈັນສີ ສິລິປັນຍາ ວິຊາການສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ຫ້ອງການສານປະຊາຊົນສູງສຸດ, ທ່ານ ວິທູນ ທຳມະວົງສາ ຮອງຫົວໜ້າພະແນກເຕັກໂນໂລຊີ ແລະ ຂໍ້ມູນຂ່າວສານ ເປັນຫົວໜ້າພະແນກເຕັກໂນໂລຊີ ແລະ ຂໍ້ມູນຂ່າວສານ ຫ້ອງການສານປະຊາຊົນສູງສຸດ, ທ່ານນາງ ວຽງໂພທອງ ຈະເລີນຜົນ ວິຊາການກົມຮ່ວມມືສາກົນສານປະຊາຊົນສູງສຸດ ໄປປະຈຳການຢູ່ກົມຈັດຕັ້ງພະນັກງານສານປະຊາຊົນສູງສຸດ, ທ່ານ ອະນຸສິດ ສຸຂະທຳມະວົງ ຫົວໜ້າກົມຮ່ວມມືສາກົນສານປະຊາຊົນສູງສຸດ ໄປປະຈຳການກົມແຜນການການເງິນ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າກົມແຜນການການເງິນສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ເກດມະນີ ຈັນພິມພາ ຜູ້ພິພາກສາຊັ້ນ 2 ສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ຄະນະສານແພ່ງສານປະຊາຊົນສູງສຸດ, ທ່ານ ສຸກສາຄອນ ພຸດທະວົງ ຜູ້ພິພາກສາຊັ້ນ 1 ສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ສານປະຊາຊົນເຂດ 1 ແຂວງຜົ້ງສາລີ, ທ່ານນາງ ວິໄລວັນ ວໍລະສານ ຫົວໜ້າພະແນກບໍລິຫານ ແລະ ຄຸ້ມຄອງຊັບສິນຂອງລັດ ຫ້ອງການສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນ ແລະ ແຕ່ງຕັ້ງເປັນຫົວໜ້າພະແນກຮ່ວມມືຕຸລາການອາຊຽນຂອງກົມຮ່ວມມືສາກົນສານປະຊາຊົນສູງສຸດ, ທ່ານ ກໍລະກັນ ນັນທະວົງ ຜູ້ພິພາກສາຊັ້ນ 1 ຄະນະສານປົກຄອງສານປະຊາຊົນສູງສຸດ ໄປປະຈຳການຢູ່ຫ້ອງການ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າພະແນກນິຕິກຳຫ້ອງການສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ແພງໃຈ ດວງຄຳພັນ ຮອງຫົວໜ້າພະແນກຄຸ້ມຄອງ ແລະ ພັດທະນາບຸກຄະລາກອນຂອງກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄປປະຈຳການຢູ່ສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ແລະ ແຕ່ງຕັ້ງເປັນຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 3 ນະຄອນຫຼວງວຽງຈັນ. ທ່ານນາງ ແສງສຸກັນ ສະເນຫາ ຫົວໜ້າຫ້ອງການສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ຫ້ອງການສານປະຊາຊົນສູງສຸດ. ໃນໂອກາດດຽວກັນ, ທ່ານ ຄຸນສຸວັນ ສຸດທຳມະວົງ ໄດ້ມອບຂໍ້ຕົກລົງວ່າດ້ວຍການແຕ່ງຕັ້ງໃຫ້ພະນັກງານທີ່ຖືກແຕ່ງຕັ້ງໃນຄັ້ງນີ້ດ້ວຍ. ພິທີມອບຮັບໜ້າທີ່ເລຂາຄະນະພັກເມືອງປາກງື່ມ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 21 ມັງກອນ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ, ໂດຍການເຂົ້າຮ່ວມຂອງສະຫາຍ ສິລິລາດ ທົງສິນ ທອງເພັງ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ ສະຫາຍ ຄຳມູນ ຕຽງທະລາດ ເລຂາຄະນະບໍລິຫານງານພັກເມືອງປາກງື່ມຜູ້ເກົ່າ ໄດ້ຂຶ້ນລາຍງານການນຳພາຊີ້ນຳວຽກງານໃນໄລຍະຜ່ານມາ, ເຊິ່ງສະແດງໃຫ້ເຫັນເຖິງຜົນງານ, ຜົນສຳເລັດຫຼາຍດ້ານ. ທ່ານໄດ້ກ່າວວ່າ, ໃນຕະຫຼອດໄລຍະການປະຕິບັດໜ້າທີ່, ນັບແຕ່ທີ່ໄດ້ຮັບມອບໝາຍໃຫ້ມາປະຈຳການຢູ່ເມືອງປາກງື່ມ ຕະຫຼອດໄລຍະເວລາ 7 ປີກວ່າ, ມັນໄດ້ກາຍເປັນຄວາມຊົງຈຳທີ່ບັນທຶກໃນເສັ້ນທາງການເຄື່ອນໄຫວ, ການນຳພາຈັດຕັ້ງປະຕິບັດວຽກງານ, ສ້າງໄດ້ຄວາມອົດທົນ ແລະ ຄວາມຮັບຜິດຊອບສູງ. ວັນເວລາດັ່ງກ່າວໄດ້ເຮັດໃຫ້ຂ້າພະເຈົ້າປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາເມືອງປາກງື່ມ, ໂດຍສະເພາະກໍແມ່ນການນຳພາຊີ້ນຳການຈັດຕັ້ງປະຕິບັດມະຕິ ແລະ ແຜນພັດທະນາເສດຖະກິດສັງຄົມຂອງກອງປະຊຸມໃຫຍ່ອົງຄະນະພັກເມືອງສະໄໝທີ 5 ແລະ ທີ 6 ໃນປັດຈຸບັນ. ຫຼັງຈາກນັ້ນ, ໃນພິທີຄະນະຈັດຕັ້ງນະຄອນຫຼວງວຽງຈັນຍັງໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງ, ຊຶ່ງເຫັນດີຍົກຍ້າຍສະຫາຍ ຄຳມູນ ຕຽງທະລາດ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງປາກງື່ມ ໄປຮັບໜ້າທີ່ໃໝ່ຢູ່ເມືອງຫາດຊາຍຟອງ ແລະ ອີງຕາມມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກເມືອງປາກງື່ມ ລົງວັນທີ 16 ມັງກອນ 2026 ເຫັນດີແຕ່ງຕັ້ງສະຫາຍ ແກ້ວປະເສີດ ໄຊປັນຍາ ກຳມະການພັກນະຄອນຫຼວງວຽງຈັນ ມາເປັນເລຂາຄະນະບໍລິຫານງານພັກເມືອງປາກງື່ມ ເພື່ອສືບຕໍ່ນຳພາຊີ້ນຳວຽກງານໃຫ້ຖືກຕ້ອງ, ສອດຄ່ອງໄປຕາມແນວທາງນະໂຍບາຍ ແລະ ມີຜົນສຳເລັດກ້າວຂຶ້ນ. ຈາກນັ້ນ, ໃນພິທີກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງສະຫາຍ ຄຳມູນ ຕຽງທະລາດ ເລຂາຄະນະບໍລິຫານງານພັກເມືອງປາກງື່ມຜູ້ເກົ່າ ແລະ ສະຫາຍ ແກ້ວປະເສີດ ໄຊປັນຍາ ເລຂາຄະນະບໍລິຫານງານພັກເມືອງປາກງື່ມຜູ້ໃໝ່, ໂດຍມີປະທານກອງປະຊຸມ ພ້ອມດ້ວຍກຳມະການປະຈຳພັກ, ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ຈາກ ໃນວັນທີ 22 ມັງກອນ 2026 ຢູ່ທີ່ສູນກາງສະຫະພັນກຳມະບານລາວ ໄດ້ຈັດຂະບວນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ໂດຍການເຂົ້າຮ່ວມຂອງທ່ານ ວິໄລ ວົງຂະເສມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ດຣ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິໄລ ສຸກຂະເສມ ໄດ້ກ່າວເປີດງານບໍລິຈາກເລືອດ ແລະ ວາງສະແດງສິນຄ້າວ່າ ກິດຈະກຳບໍລິຈາກເລືອດດັ່ງກ່າວແມ່ນຈັດຂຶ້ນເພື່ອຊ່ວຍເຫຼືອສັງຄົມແບບສະໝັກໃຈ ໂດຍບໍ່ໄດ້ຮຽກຮ້ອງສິ່ງຕອບແທນ ແລະ ທັງເປັນການຄຳນັບຮັບຕ້ອນວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ກໍຄືວັນທີ 1 ກຸມພາ 1956 ຫາ 1 ກຸມພາ 2026 ທີ່ໃກ້ຈະມາເຖິງ. ໂດຍເປັນການຮ່ວມມືກັນລະຫວ່າງສູນກາງສະຫະພັນກຳມະບານລາວ ສົມທົບກັບສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ທີ່ໄດ້ຈັດຂະບວນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມນີ້ຂຶ້ນໃນທຸກໆປີ ແລະ ປີນີ້ກໍນັບວ່າເປັນປີທີ່ມີຄວາມໝາຍສຳຄັນຫຼາຍຍິ່ງ ເພາະວ່າເປັນປີທີ່ພວກເຮົາໄດ້ສະເຫຼີມສະຫຼອງວັນສຳຄັນຕ່າງໆ ເຊັ່ນ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນກຳມະບານທົ່ວປະເທດຄັ້ງທີ 9. ຍ້ອນເຫັນຄວາມສຳຄັນຂອງການໃຫ້ເລືອດຊ່ວຍເຫຼືອຄົນເຈັບ, ມີແຕ່ຄົນເຮົາເທົ່ານັ້ນທີ່ຈະເອົາເລືອດອອກເພື່ອຊ່ວຍເຫຼືອເຊິ່ງກັນແລະກັນໃຫ້ແກ່ຄົນເຈັບທີ່ຂາດເລືອດ, ການຜ່າຕັດ, ການເກີດອຸບັດຕິເຫດ, ການເກີດລູກ ແລະ ອື່ນໆ. ຄວາມຕ້ອງການເລືອດເພື່ອຊ່ວຍກອບກູ້ເອົາຊີວິດຄົນໃນສັງຄົມໃນໄລຍະຜ່ານມາ ແມ່ນຍັງບໍ່ທັນພຽງພໍກັບຄວາມຕ້ອງການ. ສະນັ້ນ, ມື້ນີ້ສູນກາງສະຫະພັນກຳມະບານລາວ ຮ່ວມກັບສະຖາບັນເລືອດແຫ່ງຊາດ ແລະ ອົງການກາແດງແຫ່ງຊາດລາວ ຈຶ່ງໄດ້ຈັດການບໍລິຈາກເລືອດຄັ້ງນີ້ຂຶ້ນ, ພ້ອມທັງປຸກລະດົມສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຮ່ວມກັນບໍລິຈາກເລືອດໃນຄັ້ງນີ້ ໃຫ້ໄດ້ຫຼາຍເທົ່າທີ່ຈະຫຼາຍໄດ້ ເພື່ອເປັນການສ້າງຄວາມສາມັກຄີ ແລະ ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ໃຫ້ເປັນຂະບວນການຟົດຟື້ນ ແລະ ຄຽງຄູ່ກັບການສະເຫຼີມສະຫຼອງວັນສຳຄັນດັ່ງກ່າວ. ພາຍໃນງານຈຶ່ງໄດ້ມີການຈັດງານວາງສະແດງຜະລິດຕະພັນທີ່ເປັນສີມືຂອງຜູ້ອອກແຮງງານລາວ ແລະ ເພື່ອເຕົ້າໂຮມຄວາມສາມັກຄີຂອງຜູ້ອອກແຮງງານລາວບັນດາເຜົ່າໃຫ້ແໜ້ນແຟ້ນຍິ່ງຂຶ້ນ. ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ເອລິຊາເບັດ ທີເຕ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງປະເທດຟີລິບປິນປະຈຳລາວ ໃນວັນທີ 22 ມັງກອນ 2026 ຢູ່ທີ່ຫ້ອງວ່າການນະຄອນຫຼວງຈັນ ເນື່ອງໃນໂອກາດຂໍເຂົ້າປຶກສາຫາລືກ່ຽວກັບການສະເໜີສ້າງຕັ້ງນະຄອນມິດຕະພາບ ລະຫວ່າງນະຄອນຫຼວງມະນີລາກັບນະຄອນຫຼວງວຽງຈັນ. ໃນໂອກາດດັ່ງກ່າວ, ທ່ານເຈົ້າຄອງນະຄອນຫຼວງຈັນກໍໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ຕີລາຄາສູງຕໍ່ການມາຮັບໜ້າທີ່ໃໝ່ ແລະ ຈຸດປະສົງໃນການເຂົ້າພົບເພື່ອຂໍປຶກສາຫາລື, ເຊິ່ງຖືເປັນການປະກອບສ່ວນອັນສຳຄັນໃນການເສີມຂະຫຍາຍການຮ່ວມມືມິດຕະພາບໃຫ້ເຕີບໃຫຍ່ກວ້າງຂວາງ ແລະ ເປັນຮູບປະທຳ. ທ່ານເຈົ້າຄອງນະຄອນຫຼວງຈັນຍັງໄດ້ແຈ້ງໃຫ້ຊາບເຖິງແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງຈັນ, ໂດຍໃຫ້ຮູ້ວ່າ ໃນປີ 2025 ເສດຖະກິດຂອງນະຄອນຫຼວງຈັນມີການຂະຫຍາຍຕົວໃນລະດັບ 5.8 ສ່ວນຮ້ອຍ, ພື້ນຖານໂຄງລ່າງໄດ້ຮັບການພັດທະນາຂະຫຍາຍຕົວ. ພ້ອມດຽວກັນນັ້ນ, ນະຄອນຫຼວງຈັນກໍຍັງມີຜົນສຳເລັດໃນການຈັດຕັ້ງປະຕິບັດວັນສຳຄັນຂອງພັກຂອງຊາດ, ກອງປະຊຸມທີ່ສຳຄັນ ແລະ ງານຕ່າງໆ. ສຳລັບແຜນການຈັດຕັ້ງປະຕິບັດໃນປີ 2026 ແມ່ນໄດ້ຕັ້ງເປົ້າໝາຍຫຼາຍວຽກງານ, ໂດຍຈຸດສຸມແມ່ນຈະລຶບລ້າງທາງດິນແດງໃຫ້ໝົດໄປໃນຂອບເຂດຕົວເມືອງນະຄອນຫຼວງຈັນ ແລະ ວຽກງານອື່ນໆຕື່ມອີກ. ນະຄອນຫຼວງຈັນຂອງພວກເຮົາຍັງມີຄວາມມຸ່ງຫວັງວ່າ ການປຶກສາຫາລືຄັ້ງນີ້ຈະເປັນການເສີມຂະຫຍາຍການພົວພັນຮ່ວມມືທີ່ດີ ກໍຄືນະຄອນຫຼວງຈັນ ແລະ ນະຄອນຫຼວງມະນີລາ ແລະ ຂໍອວຍພອນໃຫ້ທ່ານທູດຈົ່ງປະຕິບັດໜ້າທີ່ຢ່າງມີຜົນສຳເລັດ ເພື່ອຊ່ວຍສືບຕໍ່ເສີມຂະຫຍາຍການຮ່ວມມືຂອງສອງນະຄອນໃຫ້ເປັນຮູບປະທຳຢ່າງແທ້ຈິງ. ທ່ານນາງ ເອລິຊາເບັດ ທີເຕ ກໍໄດ້ກ່າວຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ, ພ້ອມ ພ້ອມທັງແຈ້ງໃຫ້ຮູ້ເຖິງຈຸດປະສົງ ແລະ ເຈດຈຳນົງໃນການຂໍເຂົ້າພົບ, ເຊິ່ງກໍເພື່ອເປັນການປຶກສາຫາລືກ່ຽວກັບການສະເໜີສ້າງຕັ້ງນະຄອນມິດຕະພາບລະຫວ່າງນະຄອນຫຼວງມະນີລາກັບນະຄອນຫຼວງວຽງຈັນ ເພື່ອເສີມຂະຫຍາຍການພົວພັນຮ່ວມມືຂອງສອງຝ່າຍ. ເວົ້າລວມແລ້ວ, ສອງນະຄອນຂອງພວກເຮົາແມ່ນມີຈຸດພິເສດ ແລະ ມີຫຼາຍຢ່າງທີ່ຄ້າຍຄືກັນ. ປະຊາຊົນມີວັດທະນະທຳ, ມີການດຳລົງຊີວິດຮູບແບບໃກ້ຄຽງກັນ, ເຊິ່ງຈາກຜົນສຳຫຼວດແລ້ວ, ຄົນປະເທດຟີລິບປິນແມ່ນໄດ້ມາທ່ອງທ່ຽວ, ມາອາໄສ, ມາສຶກສາ ແລະ ມາເຮັດວຽກຢູ່ນະຄອນຫຼວງວຽງຈັນເປັນຈຳນວນຫຼາຍ. ຕາມຕົວເລກສະຖິຕິໃນປະເທດລາວ, ມີຄົນຟີລິບປິນຢູ່ເຖິງ 2,000 ກວ່າຄົນ, ໃນນີ້ຢູ່ນະຄອນຫຼວງວຽງຈັນ 1,000 ກວ່າຄົນ, ເຊິ່ງຖືເປັນອີກເຫດຜົນໜຶ່ງໃນການເສີມຂະຫຍາຍການຮ່ວມມື ແລະ ປະເທດຟີລິບປິນກໍຄືນະຄອນຫຼວງມະນີລາ ແມ່ນຢາກຮ່ວມມືໃນການພັດທະນາການທ່ອງທ່ຽວ, ຢາກເປີດສາຍການບິນຮ່ວມກັນ ເພື່ອເຮັດໃຫ້ການໄປມາຫາສູ່ກັນມີຄວາມສະດວກສະບາຍຍິ່ງຂຶ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ມັງກອນ 2026 ທີ່ສະໂມສອນໃຫຍ່ເມືອງອະນຸວົງ, ໂດຍການເປັນປະທານຮ່ວມຂອງ ພົນຈັດຕະວາ ບົວພັນ ອິນທະປັນຍາ ປະທານຄະນະກຳມະການປົກຄອງແຂວງ, ມີທ່ານ ຜາທໍ່ ຕົງເຍີທໍ່ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ພ້ອມດ້ວຍຫົວໜ້າພະແນກການ, ອົງການອ້ອມຂ້າງແຂວງ, ມີບັນດາບໍລິສັດທີ່ມາລົງທຶນຢູ່ແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ຜາເງິນ ວົງພະຈັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການ 2026. ເຊິ່ງຕະຫຼອດໄລຍະ 1 ປີຜ່ານມາ ກໍໄດ້ຈັດຕັ້ງປະຕິບັດມີຜົນສຳເລັດຫຼາຍດ້ານ, ເປັນຕົ້ນໄດ້ຂຶ້ນທະບຽນ ແລະ ປ່ຽນແປງເນື້ອຂຶ້ນທະບຽນວິສາຫະກິດໄດ້ທັງໝົດ 118 ຫົວໜ່ວຍ ແລະ ໃນທົ່ວແຂວງໄຊສົມບູນ ສາມາດຊົມໃຊ້ໄຟຟ້າໄດ້ 100 ສ່ວນຮ້ອຍ. ພ້ອມນີ້ວຽກງານຊອກຄົ້ນສຳຫຼວດແຮ່ທາດທົ່ວແຂວງ ມີໂຄງການຊອກຄົ້ນສຳຫຼວດແຮ່ທາດທັງໝົດ 56 ໂຄງການ, ສູນກາງອອກອະນຸຍາດ 10 ໂຄງການ, ມີ 10 ບໍລິສັດ, ແຂວງອະນຸຍາດຕາມ 414/ລບ 46 ກິດຈະການ, ມີ 46 ບໍລິສັດ, ກ້າວເຂົ້າສູ່ບົດວິພາກເສດຖະກິດເຕັກນິກ 23 ໂຄງການ, ໂຄງການຂຸດຄົ້ນແຮ່ທາດສູນກາງອອກອະນຸຍາດ 14 ກິດຈະການ, ມີ 12 ບໍລິສັດ, ແຂວງອອກອະນຸຍາດ 38 ກິດຈະການ, ມີ 33 ບໍລິສັດ, ລວມໃນນີ້ມີໂຄງການ 414/ລບ 26 ກິດຈະການ, ມີ 21 ບໍລິສັດ. ສຳລັບວຽກງານອຸດສາຫະກຳ ແລະ ປຸງແຕ່ງ, ປັດຈຸບັນທົ່ວແຂວງ ເຫັນໄດ້ວ່າມີໂຮງງານອຸດສາຫະກຳປຸງແຕ່ງທົ່ວໄປທັງໝົດ 124 ຫົວໜ່ວຍ, ລວມມີທັງໂຮງງານຂະໜາດໃຫຍ່, ຂະໜາດກາງ, ຂະໜາດນ້ອຍ ແລະ ແບບຄອບຄົວ 93 ຫົວໜ່ວຍ, ມີອັດຕາເພີ່ມຂຶ້ນຢ່າງເຫັນໄດ້ຊັດ. ນອກນີ້, ວຽກງານການຄ້າພາຍໃນ ແລະ ຕ່າງປະເທດ ໃນໄລຍະຜ່ານມາ ສະແດງໃຫ້ເຫັນເຖິງການຈັດຕັ້ງປະຕິບັດວຽກງານຄຸ້ມຄອງລາຄາສິນຄ້າ, ສາມາດຈໍລະຈອນສິນຄ້າປະເພດເຄື່ອງບໍລິໂພກ, ອຸປະໂພກ ແລະ ອື່ນໆ ຕີລາຄາເປັນມູນຄ່າໄດ້ 700 ຕື້ກວ່າກີບ, ທຽບໃສ່ແຜນປີ 2025 ແມ່ນບັນລຸໄດ້ 106.57 ສ່ວນຮ້ອຍ. ສ່ວນວຽກງານດ້ານອື່ນໆ ກໍສາມາດຈັດຕັ້ງປະຕິບັດມີຜົນສຳເລັດຕາມຄາດໝາຍ. ພ້ອມນີ້, ບັນດາຫົວໜ່ວຍຫ້ອງການອຸດສາຫະກຳ ແລະ ການຄ້າຫ້າເມືອງ ໄດ້ຜັດປ່ຽນການຂຶ້ນລາຍງານວຽກງານຂອງຕົນທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ. ຈາກນັ້ນ, ຜູ້ເຂົ້າຮ່ວມກໍໄດ້ຜັດປ່ຽນການປະກອບຄຳຄິດຄຳເຫັນໃສ່ບົດສະຫຼຸບຢ່າງກົງໄປກົງມາ ແລະ ພາວະວິໄສ. ທັງນີ້ກໍເພື່ອພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ຊອກຫາວິທີແກ້ໄຂບັນຫາທີ່ຍັງຄົງຄ້າງ ເພື່ອນຳໄປຈັດຕັ້ງຜັນຂະຫຍາຍໃນຕໍ່ໜ້າໃຫ້ມີຜົນສຳເລັດຕາມລະດັບຄາດໝາຍ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ພົນຈັດຕະວາ ບົວພັນ ອິນທະປັນຍາ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ ເພື່ອເປັນທິດຊີ້ນຳແກ່ຂະແໜງການທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ໃຫ້ບັນລຸຕາມແຜນການທີ່ວາງໄວ້. ໃນວັນທີ 20 ມັງກອນ 2026, ຫ້ອງການກະຊວງການເງິນ ແລະ ກົມນະໂຍບາຍເສດຖະກິດການເງິນ ກະຊວງການເງິນ ໄດ້ປຶກສາຫາລືກົນໄກການຈັດຕັ້ງຜັນຂະຫຍາຍວຽກງານສາມສ້າງຂອງກະຊວງການເງິນ, ການຈັດຕັ້ງຜັນຂະຫຍາຍວຽກງານສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ປະເມີນການຈັດຕັ້ງປະຕິບັດວຽກງານເຂດເສດຖະກິດພິເສດ, ການຄຸ້ມຄອງລາຍຈ່າຍກອງທຶນ SME ແລະ ການປະເມີນການຈັດຕັ້ງບັນດານະໂຍບາຍຂອງກະຊວງການເງິນ, ໂດຍການເປັນປະທານຮ່ວມຂອງທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການກະຊວງການເງິນ ແລະ ທ່ານ ສິດທິລົດ ລາຊະພົນ ຫົວໜ້າກົມນະໂຍບາຍເສດຖະກິດການເງິນ, ມີບັນດາຮອງຫົວໜ້າຫ້ອງການ, ຮອງຫົວໜ້າກົມ ພ້ອມດ້ວຍພະນັກງານວິຊາການທັງສອງພາກສ່ວນເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ປຶກສາຫາລືກົນໄກການຈັດຕັ້ງຜັນຂະຫຍາຍວຽກງານສາມສ້າງ ເພື່ອເຮັດໃຫ້ບັນດາກົມອ້ອມຂ້າງກະຊວງ ແລະ ພະແນກການເງິນແຂວງ, ນະຄອນຫຼວງ, ຫ້ອງການການເງິນເມືອງ ແລະ ນະຄອນຮັບຮູ້, ເຊື່ອມຊຶມ, ເຂົ້າໃຈແຈ້ງຂຶ້ນຕື່ມ ກ່ຽວກັບເນື້ອໃນຈິດໃຈຂອງການຈັດຕັ້ງປະຕິບັດສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາຂະແໜງການເງິນ ໃຫ້ເຂົ້າສູ່ລວງເລິກຕົວຈິງ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກຳນົດແຂວງຈຸດສຸມວຽກງານສາມສ້າງຂອງຂະແໜງການເງິນ ເພື່ອສ້າງຄວາມເຂັ້ມແຂງດ້ານເສດຖະກິດການເງິນໃຫ້ແກ່ທ້ອງຖິ່ນ, ກຳນົດເນື້ອໃນເປັນຕົວຊີ້ວັດໃນການປະເມີນ, ການສະຫຼຸບ, ລາຍງານການຈັດຕັ້ງປະຕິບັດວຽກງານສາມສ້າງຂອງຂະແໜງການເງິນ ຕາມທິດຊີ້ນຳ ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາຮອບດ້ານຂະແໜງການເງິນໃຫ້ເປັນຮູບປະທຳ ແລະ ກຳນົດກົນໄກການພົວພັນປະສານງານ ແລະ ຄວາມຮັບຜິດຊອບຂອງຂະແໜງການເງິນຂັ້ນສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງຜັນຂະຫຍາຍນະໂຍບາຍສາມສ້າງ. ພ້ອມກັນນີ້, ກອງປະຊຸມໄດ້ພ້ອມກັນຄົ້ນຄວ້າກ່ຽວກັບການປະເມີນຜົນກະທົບທາງນະໂຍບາຍການເງິນ, ນະໂຍບາຍເຂດເສດຖະກິດພິເສດ ແລະ ນະໂຍບາຍໃນຂົງເຂດອື່ນໆ. ນອກນີ້ຍັງໄດ້ປຶກສາຫາລືກ່ຽວກັບມາດຕະຖານ, ຕົວຊີ້ວັດໃນການປະເມີນກຸ່ມວຽກແຜນການສະຖິຕິ, ວຽກຄຸ້ມຄອງເກັບລາຍຮັບ, ວຽກຄຸ້ມຄອງລາຍຈ່າຍ, ວຽກນະໂຍບາຍເສດຖະກິດການເງິນ ແລະ ນິຕິກຳ, ວຽກຫັນເປັນທັນສະໄໝ, ວຽກຈັດຕັ້ງ, ວຽກກວດກາ ແລະ ກຸ່ມວຽກປະເມີນຜົນ ແລະ ການຈັດຊື້ຈັດຈ້າງ.